ຈັ່ງໃດຄືວ່າ ເຂົາວ່າຫາຍໂຕ ເຂົາວ່າໂຕຫາຍໂຕເບິດມື້ວ່າ ໄປທາງໃດມາ? ເວັນນີ້ວ່າ ເຈົ້າ ວ່າເມືອບ້ານ ວ່ານີ້ອອກມາແຕ່ຕະຫຼາດ ເຈົ້າ ອອກມາຕະຫຼາດ ວ່າແລ້ວຄ່ະ ບ່າວນິວຫະ ວ່າແລ້ວ ມື້ຄືນນີ້ນະ ໂທລະສັບຕົກ ຕົກລົງໃສ່ໄມ້ຢູ່ບ້ານພຸ້ນແຫຼະ ແລ້ວຈໍມັນເສື່ອມ ແບບມັນຫຼິ້ນບໍ່ໄດ້ ມັນເປັນຍິ້ມໆໆໆຫັ້ນນະ. ໂດຍ ມັນຍິ້ມບໍ່ນີ້? ເອົ້າ ມັນຍິ້ມໆໆໆ ວ່າ ມັນເປັນຍິ້ມໆຫັ້ນນະ ມາແຫຼະ ເປັນຍິ້ມໆ ໂດຍ ຈໍມັນລາຍເປັນເສັ້ນ. ໂດຍ ແຕ່ມາແຫຼະ ແຊັດຫາອ້າຍກໍບໍ່ໄດ້ ເປີດເຄື່ອງກໍແຊັດຫາບໍ່ໄດ້ແຫຼະ ອອກໄປຖ້າບ່າວນິວຢູ່ທີ່ດິນໃໝ່. ໂດຍ ປະມານຫວ່າງ 8 ໂມງ 8 ໂມງເຊົ້ານີ້ແຫຼະ. ເຈົ້າ ແລະຖ້າດົນເຕີບ ປະມານຫວ່າງ 11 ໂມງ 30 ຫາກໍມາ ລ່ວງມາທາງພີ້ ຍັງບໍ່ໄດ້ກິນເຂົ້າ ມາແລ້ວວ່າ ອ້າຍເພິ່ນບໍ່ມາແລ້ວວ່າ ຫາກໍລ່ວງມາທາງປ່າວິກ ມາແລ້ວກໍມາກິນເຂົ້າ ແລ້ວກໍພໍດີຍ່າງລົງເຫັນໄປປ່ຽນຈໍໂທລະສັບ ອັນນີ້ຢູ່ຖຽງເດ້. ຍ່າງໄປບໍ່ ໄປດົງເຫັນຫັ້ນ? ຍ່າງໄປລົງນວດມາ ແລ້ວກໍພໍດີ ອ້າວ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເດີພີ່ນ້ອງເດີ. ກະພົບພໍ້ກັນກັບນ້ອງພັດໄຊອີກແລ້ວເນາະພີ່ນ້ອງເນາະ. ພໍດີວ່າພົບພໍ້ກັບນ້ອງພັດໄຊຊ່ວງແລງໆ ພີ່ນ້ອງເນາະ. ໄດ້ເຂົ້າມາທາງນານ້ອງນ້ອຍເພິ່ນພີ່ນ້ອງເອີຍ ເພິ່ນຊິເຂົ້າມາເອົາຂາກ້ອງພີ່ນ້ອງເນາະ ແລະຂາກ້ອງ ຂາ ອັນຕົວລວມເຮົານີ້ແຫຼະ. ຄືວ່າຫວ່າງເວັນນີ້ນ້ອງພັດໄຊກໍໄປຫານ້ອງເພິ່ນຢູ່ທີ່ດິນໃໝ່ກໍບໍ່ເຫັນພີ່ນ້ອງເນາະ. ໂທ ຄືວ່າບ່າວນິວກໍບໍ່ເຫັນນ້ອງເພິ່ນວ່າຊັ້ນ ເບິດມື້ໂທຖາມເພິ່ນ ເພິ່ນກໍວ່າບໍ່ເຫັນ ບໍ່ຮູ້ວ່ານ້ອງເພິ່ນໄປໃສພີ່ນ້ອງເນາະ. ແຕ່ນ້ອງພັດໄຊມານາ ນີ້ພີ່ນ້ອງເນາະ ເຫັນແລ້ວພີ່ນ້ອງເອີຍ ເພິ່ນມາຢູ່ນາພີ້ ກໍບໍ່ຮູ້ວ່າເພິ່ນໄປໃສມາມື້ເວັນນີ້ພີ່ນ້ອງເນາະ. ດຽວໄປຖາມນ້ອງເພິ່ນນຳກັນພີ່ນ້ອງເອີຍ. ເຂົ້າມາຮອບ 5 ໂມງເຄິ່ງພີ່ນ້ອງເນາະ ຜູ້ດຽວຄືເກົ່າພີ່ນ້ອງເອີຍ ມື້ນີ້ເນາະ. ລຸຍດຽວ ຫຼັງຈາກທີ່ວ່າທາງອ້າຍເພິ່ນຂຶ້ນເຊໂປນເບິດພີ່ນ້ອງເນາະ ທາງເອົາບ່າວຫຍອກ ບ່າວຍາວ ບ່າວໄລ ບໍ່ໃສ່ກັບໄປຜູ້ດຽວພີ່ນ້ອງເນາະ. ເມືອຄ່ຳຫຼາຍກັບ ໂອ້ຍ ຢ້ານຢູ່ໄດ໋ພີ່ນ້ອງເນາະ. ຈັກໜ້ອຍກໍຊິອອກແລ້ວພີ່ນ້ອງເອີຍ ຖ່າຍໃຫ້ FC ເບິ່ງກ່ອນ. ທີແລກວ່າຊິເຂົ້າມາໄມ້ກັນສັ່ນ ແລ້ວກໍຊິອອກພີ້ເລີຍ ແລ້ວພໍດີເຈີນ້ອງເພິ່ນຫັ້ນນະ ພີ່ນ້ອງ ກໍເລີຍວ່າຊິມາຖາມໃຫ້ FC ຮູ້ນຳກັນວ່ານ້ອງເພິ່ນໄປໃສມາ ເພາະວ່າມີທາງອັນ FC ໂທຫານ້ອງພັດໄຊ ກໍວ່າ ນ້ອງພັດໄຊເອີຍ ເຂົ້າໄປຫານ້ອງສາວແດ່ເດີ ວ່າເປັນຈັ່ງໃດ ນ້ອງສາວຫາຍໂຕວ່າຊັ້ນ. ນ້ອງສາວຈັກໄປໃສ ເພິ່ນວ່າ ເພິ່ນໂທມາຫາ ເພິ່ນເປັນຫ່ວງຫັ້ນແຫຼະພີ່ນ້ອງເນາະ. ນ້ອງພັດໄຊກະຕົກໃຈ ເອົາ ໄປໃສເດ້ ວ່າຄືວ່າ ອັນບ່າວນິວເພິ່ນວ່າເພິ່ນຊິໄປຕັດໄມ້ບໍ ເພິ່ນວ່າມື້ວານນີ້ ມາຕັດໄມ້ມື້ນີ້ແຫຼະ. ນ້ອງເພິ່ນໄປຖ່າຍດິນໃໝ່ ບໍ່ໄດ້ນັດບໍ່ໄດ້ໝາຍກັນບໍວະ ເພື່ອນ້ອງເພິ່ນບໍ່ສະບາຍ ບໍ່ເປັນຫຍັງບໍວະ ພີ່ນ້ອງເນາະ. ກໍເປັນຫ່ວງວ່າຊັ້ນຊະ ເວົ້າງ່າຍໆກັນເນາະ. ນັ້ນແຫຼະ ດຽວມາເບິ່ງນຳກັນພີ່ນ້ອງເນາະ ຖາມນ້ອງນຳເພິ່ນ. ອໍ ເຫື່ອແຕກເຫື່ອແຕນພີ່ນ້ອງເອີຍ. ອ້າຍ ໂອ້ ມື້ນີ້ແປກເນາະ ມາໃນໃສ່ສິ້ນພີ່ນ້ອງເອີຍ. ສະບາຍດີເດີ. ໂດຍ ສະບາຍດີ. ໃສ່ສິ້ນມື້ນີ້ເນາະ. ໂດຍ ໂອ້ ຄືເລີຍ ຄືແມ່ລູກອ່ອນເລີຍ. ເອົາເບິ່ງ ນີ້ເບິ່ງລະເບີດກ່ອນ. ໂອ້ຍ ຕິດໄອນຳໜ້ອຍເລີຍ. ຄືໄອເມື່ອຄືນເຮົາ ນະ ກິນໝາກໂມ ແມ່ນບໍ່ ໝາກໂມສວນອ້ອຍ? ຮະ? ໝາກໂມສວນອ້ອຍນະ. ຈັກໝາກໂມສວນຫຍັງແລ້ວ ໄປຊິໄປຮູ້ເນາະ ອ້າຍບໍ່ໄດ້ແມ່ນຄົນປູກ. ແມ່ນບໍ່? ອ້າຍກໍຊື້ ໄອອະຮອກ ອະຮອກ ອະຮອກ. ໝາກໂມສວນອ້ອຍນັ້ນເປັນຫຍັງ? ເຈັບຄໍ ໄຂ້. ແມ່ນບໍ່? ແມ່ນ. ກ່ຽວກັນບໍ່? ກ່ຽວ ໄປກິນຜຸຍເດ້. ຄັນໝູສວນອ້ອຍແລ້ວມັນອັນນັ້ນ. ໂດຍ. ອ້າວ ພີ່ນ້ອງເນາະ ເປັນຈັ່ງໃດຄືວ່າ ເຂົາວ່າຫາຍໂຕ ເຂົາວ່າໂຕຫາຍໂຕເບິດມື້ວ່າ ໄປທາງໃດມາ? ເວັນນີ້ວ່າ ເຈົ້າ ວ່າເມືອບ້ານ ວ່ານີ້ອອກມາແຕ່ຕະຫຼາດ ເຈົ້າ ອອກມາຕະຫຼາດ ວ່າແລ້ວຄ່ະ ບ່າວນິວຫະ. ພໍແລ້ວ ມື້ຄືນນີ້ນະ ໂທລະສັບຕົກ ຕົກລົງໃສ່ໄມ້ຢູ່ບ້ານພຸ້ນແຫຼະ ແລ້ວຈໍມັນເສື່ອມ ແບບມັນຫຼິ້ນບໍ່ໄດ້ ມັນເປັນຍິ້ມໆໆໆຫັ້ນນະ. ໂດຍ ມັນຍິ້ມບໍ່ນີ້? ເອົ້າ ມັນຍິ້ມໆໆໆ ວ່າ ມັນເປັນຍິ້ມໆຫັ້ນນະ. ເອີ ມາແຫຼະ ເປັນຍິ້ມໆ ໂດຍ ຈໍມັນລາຍເປັນເສັ້ນ. ໂດຍ ແຕ່ມາແຫຼະ ແຊັດຫາອ້າຍກໍບໍ່ໄດ້ ເປີດເຄື່ອງກໍແຊັດຫາບໍ່ໄດ້ແຫຼະ ອອກໄປຖ້າບ່າວນິວຢູ່ທີ່ດິນໃໝ່. ໂດຍ ປະມານຫວ່າງ 8 ໂມງ 8 ໂມງ 20 ນີ້ແຫຼະ. ເຈົ້າ ແລະຖ້າດົນເຕີບ ປະມານຫວ່າງ 11 ໂມງ 30 ເຮົາກໍມາ ລວງມາທາງພີ້. ຍັງບໍ່ໄດ້ກິນເຂົ້າ ມາແລ້ວວ່າ ອ້າຍເພິ່ນບໍ່ມາແລ້ວວ່າ. ເຮົາກໍລວງມາທາງປ່າວິກ. ມາແລ້ວກໍມາກິນເຂົ້າ ແລ້ວກໍພໍດີຍ່າງລົງເຫັນໄປປ່ຽນຈໍໂທລະສັບ ອັນນີ້ຢູ່ຖຽງເດ້. ເອີ ຍ່າງໄປບໍ່ ໄປໂຮງຮຽນນະ? ຍ່າງໄປລຸງໜວດມາ ແລ້ວກໍພໍດີພໍຢູ່ນີ້ ລຸງໜວດກໍ ພໍລຸງໜວດຢູ່ໃສ? ຢູ່ຖຽງນີ້ແຫຼະ ຍ່າງມາຮອດນະ. ລຸງໜວດກໍວ່າຫາກໍມານີ້ວ່າ. ໄປຕັ້ງແຕ່ 12 ໂມງ. ໄປແຕ່ 12 ໂມງ ມາຈັກໂມງມາຮອດຖຽງ? ປະມານ 4 ໂມງນີ້ແຫຼະ ເຊົາເມື່ອຍມາ ຢ້ານຄົນຜີບ້າກະດອກນັ້ນ. ຍ່າງໄປ ເຮົາກໍຄິດວ່າ ໂອ້ຍ ພີ່ນ້ອງ ຕາຍຄັກ ອ້າຍຊິຮ້າຍແລ້ວວ່າ ແຕ່ວ່າເຮັດແນວໃດ ບໍ່ມີໂທລະສັບ ເຮົາກໍແຊັດຫາບໍ່ໄດ້ເດ້. ກໍເລີຍຈຳເປັນລົງໄປຊະ. ໂດຍ ເພາະວ່າມື້ເຊົ້ານີ້ອ້າຍເຮົາບໍ່ໄດ້ເຂົ້າມາຫາໂຕນະ. ໂດຍ ອ້າຍພຸ້ນຂຶ້ນໄປຫາທາງນ້ອງບຸນທະວີເພິ່ນ. ໂດຍ ອ້າຍເຮົາກໍມາຫວ່າງ 3 ໂມງນີ້ ອ້າຍກໍພໍດີໄປທີ່ດິນໃໝ່ເຈົ້າຫັ້ນແຫຼະ ໄປກໍບໍ່ເຫັນໃຜ ແລ້ວພໍດີໂທຖາມມັນ ເພິ່ນອັນນັ້ນແຫຼະ ເພິ່ນວ່າບໍ່ເຫັນໄດ້ວ່ານ້ອງນ້ອຍຫາຍໂຕໄປ ຈັກໄປທາງໃດ ເພິ່ນວ່າເບິດມື້. ໂດຍ ວ່າອ້າຍກໍໂທຫາເຈົ້າກໍບໍ່ໄດ້ ບ່າວລີໂທຫາທາງເບີກໍບໍ່ໄດ້ ຄິດວ່າແບັດເບິດ ຄອນເນັດເບິດບໍ່ວະ. ຈໍເສື່ອມ ຈໍມັນເສື່ອມ. ຈໍເສື່ອມ ເພາະມັນຕົກແຕກ ຈໍແຕກ ໂດຍ ໄປປ່ຽນຈໍ ໂດຍ ວ່າຊັ້ນຊະເນາະ. ແມ່ນແຫຼະ ເວົ້າງ່າຍໆວ່າຊັ້ນພີ່ນ້ອງ. ໂດຍ ໄປປ່ຽນຈໍໂທລະສັບໃໝ່. ໂດຍ ຍ່າງລົງໄປພຸ້ນ ນ້ອງເຫັນພຸ້ນ. ເຂົ້າມາທາງນີ້ກໍຊິພໍ້ຢູ່ ລຸງໜວດນີ້ຂຶ້ນເພຈເຊັນພີ້. ໂດຍ ບໍ່ແມ່ນຫຍັງດອກ ກໍເພິ່ນເປັນຫ່ວງ. ໂດຍ FC ຫຼາຍຄົນເພິ່ນກໍຖ້າເບິ່ງເຈົ້າຢູ່ ເພິ່ນກໍເປັນຫ່ວງເຈົ້າວ່າຊັ້ນຊະ. ໂດຍ ທາງເພິ່ນໂທມາຫາອ້າຍ ຜູ້ໃດມີ FC ໂທອ້າຍ ຜູ້ວ່າ ພັດໄຊເອີຍ ວ່າເປັນຈັ່ງໃດນ້ອງສາວເຈົ້າໄປທາງໃດວະ ຄືບໍ່ເຫັນເບິດມື້ ມື້ນີ້ຫາຍໂຕໄປທາງໃດເດ້ ເພິ່ນວ່າເນາະ. ໂດຍ ອ້າຍກໍຢູ່ ບໍ່ຮູ້ຄືກັນເດີ ວ່າມື້ນີ້ຍັງບໍ່ໄດ້ເຫັນນ້ອງເພິ່ນເບິດມື້ ວ່າຍັງບໍ່ໄດ້ເຂົ້າໄປຫານ້ອງເພິ່ນວ່າ. ໂດຍ ຫຼາຍຄູ່ຫຼາຍຄົນກໍເປັນຫ່ວງ ກໍຄິດຮອດຫັ້ນແຫຼະພີ່ນ້ອງເນາະ. ບາງຄົນເພິ່ນບໍ່ໄດ້ເຫັນຄລິບ ກໍມື້ໜຶ່ງກໍຊົ່ວມື້ໜຶ່ງໄດ໋ພີ່ນ້ອງເນາະ ກໍຄິດຮອດຫັ້ນແຫຼະວ່າຊັ້ນຊະ. ໂດຍ ຄືແບບໂຕຄິດຮອດຜູ້ບ່າວ ເຄີຍບໍ່ແບບຄິດຮອດຜູ້ບ່າວແບບ ເອົ້າ ຄືແບບມື້ນີ້ບໍ່ໄດ້ແຊັດຫາຜູ້ບ່າວ ໃຈຊິຂາດແຮງ ເຄີຍບໍ່? ເຄີຍຢູ່. ກໍຄ້າຍໆແບບນັ້ນແຫຼະ. ໂດຍ FC ເພິ່ນກໍເບິ່ງຄລິບເຮົາແບບວ່າ ເພິ່ນກໍຈອບເບິ່ງຢູ່ ເຊົ້າເພນແລງ ເພິ່ນກໍຖ້າເບິ່ງຄລິບຢູ່. ໂດຍ ເພິ່ນບໍ່ເຫັນຄລິບເຮົາມື້ໜຶ່ງ ວ່າເພິ່ນກໍເປັນຫ່ວງຫັ້ນແຫຼະ ຢ້ານເຮົາບໍ່ສະບາຍບໍ່ ຄືວ່າເປັນຫັ້ນເປັນນີ້ບໍ່. ໂດຍ ຄືເຈົ້າເພິ່ນແຮ່ງເປັນຜູ້ຍິງ. ໂດຍ ບາດນີ້ໄປເມືອບ້ານກໍຍ່າງເມືອ ມາກໍຍ່າງມາ ໄປພຸ້ນພີ້ກໍມີແຕ່ຍ່າງຫັ້ນນະພີ່ນ້ອງ. ໂດຍ ເພິ່ນກໍເປັນຫ່ວງ ຢ້ານວ່າເພິ່ນເຈົ້າເປັນລົມເປັນແລ້ງບໍ່. ໂດຍ ຊີ້ນະ. ອັນນີ້ທີແລກອ້າຍວ່າຊິບໍ່ເຂົ້າມາແຫຼະ ພໍດີວ່າຊິເຂົ້າມາເອົາຂາກ້ອງບໍ່ ສຽງເບິ່ງກ່ອນວ່ານ້ອງນ້ອຍຢູ່ຢູ່ບໍ່ວະ. ໂດຍ ເພາະວ່າເຈົ້າແຊັດບອກອ້າຍຫາກະຕອນນັ້ນກະ ຈັກເຈົ້າຊິຢູ່ໃສຕອນເຈົ້າແຊັດບອກອ້າຍຫາ. ໂດຍ ວ່າ ແຊັດຫາຄືນ ເພາະໂທຫາ ໂທບໍ່ຕິດແຫຼະ. ມີແຕ່ເພິ່ນບອກວ່າ ເຮົາຫາກະມາເປັນແຕ່ປ່ຽນຈໍໂທລະສັບ ເພິ່ນວ່າຫວ່າງ 4 ໂມງເຄິ່ງນີ້ແຫຼະພີ່ນ້ອງ. ໂດຍ ນ້ອງພັດໄຊກໍເລີຍ ເຈົ້າວ່າເຂົ້າເມືອບ້ານອີກແລ້ວບໍ່ຈັກວ່າ ກໍເລີຍວ່າອອກມາເອົາຂາກ້ອງ ມາພໍດີເຫັນກຳລັງຊິນັ່ງອາບນ້ຳບໍ່. ໂດຍ ແມ່ນແຫຼະ ຫາກະມາວ່າ ລຸງໜວດກໍມານີ້ ຫາກ ເອົ້າ ລຸງກໍຫາກະມານີ້ວ່າ. ເອົາ ບໍ່ເປັນຫຍັງ ຖືວ່າປອດໄພກໍດີແລ້ວ. ໂດຍ ບໍ່ໄດ້ເປັນຜິສັງກໍດີແລ້ວ. ໂດຍ ເປັນຫ່ວງຊື່ໆ ບໍ່ມີຫຍັງດອກ. ແລະ ມີແຕ່ວ່າມີຫຍັງກະຖ້າເພິ່ນຫັ້ນແຫຼະ. ຄືມື້ອື່ນນີ້ກະເພິ່ນບໍ່ມີໃຜນັດໄປໃສບໍ່? ບໍ່. ມີແຕ່ອອກມາຖ້າເພິ່ນຢູ່ໜ້າພີ້ກໍໄດ້ ມີຫຍັງກະ. ໂດຍ ເພາະວ່າມື້ອື່ນ ໂດຍ ເພິ່ນໄປເປີດຕັດໄມ້ຕັດຫຍັງບໍ່? ຟັງເບິ່ງ. ມີແຕ່ວ່າມື້ແລງຈະນອນນາ ຄືຊິເມືອເຮືອນ ເມືອບ້ານ ເມືອບ້ານອີກ. ໂດຍ ມີແຕ່ມື້ອື່ນເຊົ້າຕື່ນແລ້ວກໍມາເດີ. ໂດຍ ມາຖ້າຢູ່ພີ້ແຫຼະ ຕອນເຊົ້າກໍໄດ້. ໂດຍ ໃຄຢູ່ ເຮົາມີໂທລະສັບ ເຮົາແຊັດບອກກັນວ່າຢູ່ຫັ້ນຢູ່ນີ້ເດ້. ໂດຍ. ນີ້ຄືເວັນນີ້ແຫຼະ ບໍ່ມີໂທລະສັບ ຖ້າບ່າວນິວກໍສະໝ້ອຍສະໝ້ອຍ ຢາກກິນເຂົ້າແລ້ວເຮົາກໍມາຖ້າປະມານ 2 ຊົ່ວໂມງບໍ. ຊົ່ວໂມງກວ່າ. ບໍ່ຕິເຈົ້າ ໂຕນີ້ກໍເນາະ ເພາະວ່າ ໂດຍ ບ່າວນິວເພິ່ນກໍຈັກມາຈັກໂມງມື້ເວັນນີ້. ໂດຍ. ພໍ່ ພໍ່ ລູກເຂີຍເຈົ້າມາຈັກໂມງ? ຈົນແດດແກ່ແລ້ວເນາະ. ທ່ຽງ. ເພິ່ນມາຮອດພີ້ທ່ຽງຕິ. ແລ້ວພາກັນໄປຕັດໄມ້ບໍ່ນະ? ຮຽບຮ້ອຍ. ຕັດສົບປາກ. ຮະ? ຕັດສົບປາກ ມັນຍັງຫງ່າຍັງງອຍມັນ. ຕັດລົມ ຕັດລົງແລ້ວຮຽບຮ້ອຍແລ້ວ ຍັງເຫຼືອແຕ່ຕັດຫຍ້າ ຊີນຫຍ້າ. ແລ້ວມື້ອື່ນກໍຄັນວ່າງໆກໍໄປພຸ້ນແຫຼະ ເຮົາກໍໄປເບິ່ງ ໄປອະນາໄມໄວ້. ໂດຍ. ໂອ້ ກໍຊິເມືອກ່ອນ. ຮະ? ຊິເມືອປ່ອນບັດ ຊຸມແຂວງ ຊິເມືອປ່ອນບັດສະກ່ອນໂລດ. ເມືອປ່ອນບັດ ບັດງານແຕ່ງ. ບໍ່ແລ້ວ ເລືອກຜູ້ແທນນີ້. ແມ່ນແຫຼະເນາະ. ມື້ອື່ນເລືອກຜູ້ແທນ. ໂດຍ. ຄືກັນແຫຼະ ເຮົາກໍມື້ອື່ນນີ້ກໍຊິໄດ້ຕື່ນແຕ່ເຊົ້າຄືກັນແຫຼະ. ໂດຍ. ໄປເລືອກຜູ້ ໄປປ່ອນບັດຄືແມ່ເພິ່ນເວົ້າຫັ້ນແຫຼະ ພີ່ນ້ອງເອີຍ ເພິ່ນເລືອກຜູ້ແທນ. ເຮົາກໍຊິໄດ້ໄປຄືກັນ ເຮົາກໍສາມຄົນ ພໍ່ແມ່ລູກ. ໄປ ສອງຄົນ ພໍ່ກັບແມ່. ໂອເຄ ໂອເຄ ບອກລູກສາວໃຫ້ມາແຕ່ເວັນບໍ່ ມື້ອື່ນມາແຕ່ເຊົ້າບໍ່? ໂດຍ. ນອນນີ້ເປັນຫຍັງຊະ ເມື່ອຍຫຍັງ? ບໍ່ນອນ ແມ່ເຮົາເມືອບ້ານ. ແມ່ກໍຊິເມືອບໍ່ມື້ແລງ? ໂດຍ. ເມືອແລ້ວ ແມ່ກໍຊິເມືອ ເລີກແຕ່ຫັ້ນນັ້ນ ແລ້ວກໍແມ່ກໍຊິໄປດອງຕໍ່ບາດນີ້ລູກ. ໄປດອງຕໍ່ອີກມື້ອື່ນນະ. ໂດຍ. ວ່າແລ້ວດອງຫຼາຍໄດ໋ຊ່ວງນີ້. ໂດຍ. ມື້ອື່ນນີ້ກະທີ 22 ແລ້ວເນາະ ທີ 23 ນີ້ກະດອງເອື້ອຍນ້ອງປັດໄຊອີກ ພີ່ນ້ອງເອີຍ ຂີ້ງໍ້ຢູ່. ວັນທີ 23 ນີ້ຢ້ານບໍ່ໄດ້ອອກວຽກໄປທາງໃດດອກ ພີ່ນ້ອງເອີຍ. ມີແຕ່ຊິມາວຽກມື້ອື່ນນີ້ກະເປັນມື້ສຸດທ້າຍແລ້ວ ແລ້ວກະມື້ຮືກະໄປຊ່ອຍວຽກດອງເອື້ອຍ ພີ່ນ້ອງເອີຍເນາະ. ຕຽມໂຕເຮັດຫຼໍ່ແລ້ວ ພີ່ນ້ອງເອີຍ. ໂອ້ ມື້ນີ້ຄືແປກໆແທ້ບັດນີ້. ຮະ? ໂອ້ ແປກໆຢູ່ບໍ່? ຕັດຊົງມາໃໝ່ວະນີ້. ບໍ່ ປ່ຽນຫຼັງຄາ. ໂອ້ ປ້າມັກ 10 ເລີຍນີ້. ມັກ 10 ເລີຍຫວາ? ໂອ້ ຫຼໍ່ແລ້ວນີ້ໄດ໋. ອ້າວ ເອີຍ ເອົາໄປ ເຂີນເດ້. ເອີຍ ຢ່າຍ້ອງຊິ ເອົາໄປ ເອີຍ ຂະໜົມອົມກ້ອນໜຶ່ງ ໄດ້ 1,000. ໂອ້ ກະຍ້ອງເນາະ. ດີແລ້ວໄດ້ 1,000 ອະ. ໂອ້ ແຕ່ມື້ນີ້ຫຼໍ່ໄດ໋ ມື້ນີ້ຕັດຜົມມາໃໝ່. ໂດຍ. ຫຼໍ່ດີຫວາ? ຫຼໍ່ແມ່. ຫຼໍ່ຫວາ? ຫຼໍ່. ບໍ່ແຮງຍືງເນາະ. ເອົາ ພີ່ນ້ອງເອີຍ ພໍໄດ້ຫົວ. ໂດຍ. ເປັນແລ້ວ ໝູ່ແຕ່ງໂຕເປັນໝາກເປັນອະໄລບໍ່? ຍັງບໍ່ໄດ້ເປັນໝາກ. ພາຍ່າງໄປເບິ່ງດູປະ. ໄປ ໃຫ້ໜ້ອຍພາຍ່າງໄປເບິ່ງກ່ອນ ພີ່ນ້ອງເອີຍ ຈັກເລັກຈັກນ້ອຍເນາະ. ຮະ? ໂອ້ຍ ໃສ່ສິ້ນງາມແທ້ອັນນີ້ເນາະ ຄືໜ້ອຍເອີຍ. ໂດຍ. ໃສ່ສິ້ນ. ຕົ້ມລະບໍ່ມື້ນີ້ ເສື້ອເພິ່ນກໍ ປາໂທ້ ແມ່ນບໍ່? ຕົ້ມຫຍັງອັນນີ້? ຈັກ ຕົວໜຶ່ງ ຕົວໜຶ່ງ ຈັກຢູ່ໃສຕົວນີ້. ຕົ້ມຫຍັງລະ? ກຳລັງຊິອາບນ້ຳ ພີ່ນ້ອງເນາະ. ໂດຍ. ນ້ອງໂຕບໍ່ແມ່ນບົກແລ້ວບໍ່? ຍັງ. ງົມປາພໍດີເລີຍ ຂ້າບ່າວຍາວມາງົມປາ. ມື້ບໍ່ມີໃຜມາແລ້ວ ພີ່ນ້ອງເອີຍ. ໂທບອກອ້າຍລີບໍ່ ຄືວ່າລາວໂທຫາເຈົ້າຫະ? ໂທເບີເຮົາໂທບໍ່ໄດ້ ຄັນບໍ່ເບີ ຄັນເພິ່ນໂທມາຫາເຮົາໄດ້. ແຕ່ເຮົາໂທຫາເພິ່ນບໍ່ໄດ້ໃນເບີ. ເຮົາໄປເຕີມເງິນ ເພິ່ນກໍຖາມຫາຢູ່ເດ້ ເພິ່ນວ່າຊິເຂົ້າມາຫາບໍ່. ໂດຍ. ສົ່ງບອກເພິ່ນແດ່ ນຳຫາເຈົ້າຢູ່ ນຳຫາເຈົ້າອຶກກະທຶກຢູ່ມື້ນີ້. ບໍ່ມີໂທລະສັບຍາກເນາະ. ໂຢ ແນວມັນແຫຼະ ທຸກມື້ນີ້ມັນທັນສະໄໝແລ້ວເດ້. ໂດຍ. ຄັນຊິຍ່າງໄປຫາກັນຄືແຕ່ກີ້ ມັນກໍຈະຍາກຢູ່ ພີ່ນ້ອງເອີຍ. ມື້ນີ້ມັນຕ້ອງໄດ້ໂທຫາກັນໂລດ. ໂລ ສ່ຽວ ມຶງຢູ່ໃສ? ໄປກິນເບຍ ກິນເບຍມື້ແລງນີ້. ໂດຍ. ສະບາຍ. ມື້ຊັ້ນກໍ ຄັນວ່າຍ່າງໄປຫາ ເພື່ອຊິຮອດເຮືອນ ສົມມຸດວ່າເຮືອນອັນອ້າຍຢູ່ເຊໂນ ເຮືອນເຈົ້າເພິ່ນຢູ່ດົງເຫັນພີ້. ໂດຍ. ໝາກແຕງບໍ່ມີເດ້. ຫຶ? ໄກ່ກິນເບິດ. ບໍ່ເປັນເລີຍບໍ່? ບໍ່. ໝາກໂມມັນເປັນຈັກໝາກເລີຍ? ບໍ່. ໄກ່ ໄກ່ຫະ. ເປັນແລ້ວໄກ່ກິນບໍ່? ໂດຍ. ໝາກໂມຂີ້ຖີ່ນັ້ນນີ້ແຫຼະເຮີ້ຍ. ໝາກແຕງນີ້ກໍມື້ນັ້ນ ໝາກສອງສາມໝາກ ເຫັນແຕ່ຄວັນມັນນີ້. ໄກ່. ໝາກແຕງກັບໝາກແຕງຂີ້ຖີ່. ໂດຍ. ໝາກຖົ່ວກັບໝາກຖົ່ວ ຂີ້ຖີ່. ຂີ້ຖີ່. ໝາກໂມ ມາເບິ່ງໝາກໂມກັນ. ຮະ? ເປັນຈັ່ງໃດ? ໂອ້ຍ ພີ່ນ້ອງເນາະ ໄອ ເລີ່ມໄອແລ້ວ ຕື່ນມາມື້ເຊົ້ານີ້ກໍ ປາດໂທ້ ໄອຈົນຄໍຈະແຕກ ພີ່ນ້ອງເອີຍ. ກິນ ມື້ຄືນນີ້ເຮົາໄອຈົນໝົດ ປະມານວ່າ ຊ່ວງມັນໜາວມັນນະ ປະມານວ່າ ແມ່ນ ອ້າຍກໍໄອແຕ່ຊ່ວງໜາວ ຜົມບໍ່ໄດ້ກ່ຽວກັບໝາກໂມດອກ. ບໍ່ ວ່າແຕ່ໝາກໂມແຫຼະ. ອ້າຍກ່ອນກິນໝາກໂມອີກ. ບໍ່ມີພໍ່ໜ່ວຍເລີຍ. ຫຶ? ມີແຕ່ໄກ່ກິນ. ມີພໍ່ໝໍເນາະ ບໍ່ມີພໍ່ໜ່ວຍເລີຍ. ໂດຍ. ອ້າຍ ໄກ່ກິນມັນ ບໍ່ໄດ້ກິນແບບນີ້ເນາະ. ຫົດກະເມື່ອຍລະລະ. ອູ້ຍ ດີ ນີ້ ເດ້ ວ່າແຕ່ວ່າລາວບໍ່ເປັນ ໝາກໜຶ່ງຕິ. ເຫຼືອໄກ່. ອີກຈັກເດືອນຈັ່ງຊິໄດ້ກິນນີ້? ຍັງບໍ່ ນະ ໝູຂີ້ຖີ່ໝາກດຽວພີ່ນ້ອງ. ຂະໜົມໂມ້ນີ້ແຫຼະ ກິນແລ້ວບໍ່ເຈັບຄໍບໍ່? ໂດຍ ເພາະວ່າປູກທຳມະຊາດເດ້. ໝາກໂມ້ນະມັນກິນເຂົ້າກັນ. ເອົາໂທນະ ໃຊ້ມັນນ້ອຍໆນີ້ໄປກິນ. ໄປເທື່ອ ໄປເທື່ອ ນີ້ ໄປເທື່ອນີ້ ເຫັນບໍ່? ບໍ່ເປັນໝາກ ໝາກນ້ອຍ ມາເທື່ອ. ຫົດຈົນເມື່ອຍບໍ່ເປັນຕິ. ເຊື່ອຊິແຫ້ງລະແຫຼະ. ຫົດແທນມື ວ່າເບິດສວນມີໝາກດຽວ. ໂດຍ. ເບິ່ງໄກ່ເຮົາຫະ ຕອດປອກກິນ. ຂ້າກິນແລ້ວນະ ບອກຢູ່ ໄກ່ຂີ້ຖີ່ນີ້. ໄກ່ເຮົາແຫຼະ. ໄດ້ຈັກໂຕ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຍັງ ເກົ້າ 10 11 12 13 14 15 16 ສີ່ຫ້າໂຕ. ແຕ່ເບິດ ບໍ່ມີໝາກແຕງ ເບິດສວນມີໝາກດຽວພີ່ນ້ອງເອີຍ ໝາກໂມ້ເອີຍ. ໝາກແຕງບໍ່ມີເລີຍ. ພໍເລີຍ ບໍ່ໄດ້ກິນດອກ. ແລ້ວ ບໍ່ໄດ້ມີພີ່ສັງພີ່ນ້ອງເນາະ. ໄກ່ ມີໝາກໂມ້ໝາກດຽວ ບໍ່ພໍອັນກິນດອກອັນນີ້. ພໍແບ່ງເທື່ອລະໜ້ອຍ ເທື່ອລະໜ້ອຍ. ບໍ່ພໍຮອດຂີ້ແຂ້ວ. ບໍ່ອີ່ມຊ້ຳບໍ່? ຮະ ນີ້ເບິ່ງ ນັ່ງລົມກັນກ່ອນຈັກໜ້ອຍຊະ. ຄັນນາເບິ່ງໜ້ອຍກໍໄດ້ ໄປ. ກາງທົ່ງນາພີ່ນ້ອງ ບັນຍາກາດກາງທົ່ງນາ. ໄປ. ນີ້ ນັ່ງນີ້ໂຕ ນັ່ງຄັນນະ. ນັ່ງຄັນນະບໍ່? ແດດ ໂອເຄ. ກໍບໍ່ຢູ່. ໂອ້ຍ ລອງງູອອກມາໄດ໋ ງູມັນເลื้ອຍອອກມາ ບັດຊຸບເຂົ້າຫັ້ນລະພໍແຮງ. ເຈົ້າອີ່ແລ້ວ ເປັນຫ່ວງງົວ ເປັນຫ່ວງງູ. ສະຫຼົບເລີຍເນາະ. ໂອ້ ກະເປົາບ່າວໄລມື້ວານນີ້ລາວເວົ້າວ່າຮຽບຮ້ອຍ ກະເປົາລາວຂາດ. ຮະ? ກະເປົາບ່າວໄລ. ເຮັດໃຫ້ຂາດ? ເອົ້າ ບໍ່ຈື່ບໍ່? ໂອ້ຍ ກະເປົາຈຶ່ງຂາດເນາະ ຈຶ່ງຊ່ຳໃດເຮີ້ຍ ຂາດກະເປົາເດ້ຫະ ບໍ່ໄດ້ມີຊີວິດຈຶ່ງຂາດ. ຈັກຊ່ຳໃດແລ້ວເນາະ. ເຮີ້ຍ ເຮັດຫຍັງເລີຍ. ວານນີ້ມີໃຜແດ່ເຂົ້າມາຫາ? ວານນີ້? ໂດຍ. ບໍ່ໄດ້ເຂົ້າ ຖ່າຍຢູ່ນອກ. ແລະ ມີໃຜແດ່ມາຫາວານນີ້? ບ່າວລີ ບ່າວຕຽງຕອນແລງ. ບ່າວຕຽງກໍມາ? ໂດຍ. ກໍເຫັນບ່າວຕຽງພາໄປເລາະບໍ່? ໂດຍ ພາໄປເລາະເບິ່ງເຮືອນ ຢາກໄດ້ແບບໃດ. ເຮືອນເລາະເຮືອນນ້ອງໂມ. ເລາະເບິ່ງເຮືອນນ້ອງໂມ. ໂດຍ. ອ້າຍຊິມາບໍ່ບືນ? ຮະ? ອ້າຍຊິມາອີກບໍ່ບືນ? ເພິ່ນບອກໃຫ້ເຮົາຊື້ ອັນ ຜູ້ໃຫຍ່ເພິ່ນຝາກມາ ໃຫ້ຊື້ຕົ້ນມະມ່ວງ 500 ບໍ່? ພໍດີອ້າຍເຮົາຊິເອົາໃຫ້ອ້າຍ ແຕ່ວ່າບາດເພິ່ນບອກຄັນນັ້ນແລ້ວກໍໃຫ້ບ່າວນິວຊື້ມາໃຫ້ວ່າ. ເພິ່ນບອກໄດ໋. ຍັງໄງ ຊື້ຕົ້ນມະມ່ວງມາໃຫ້. ໂດຍ. ເພິ່ນຝາກເງິນມາໃຫ້ເລີຍ. ໂດຍ. ຝາກມາໃຫ້ນຳໃຜ? ນຳບ່າວຕຽງ ບ່າວຕຽງວ່າເພິ່ນບໍ່ມີເວລາ. ແລ້ວກໍເລີຍເອົາເງິນໃຫ້ເຮົາ ໃຫ້ບ່າວນິວຊື້. ໃຫ້ໄປຊື້ມະມ່ວງ ຕົ້ນມະມ່ວງໃຫ້. ໂດຍ. ເຮົາຊິໃຫ້ອ້າຍຊື້ກໍໄດ້ ບືນຄັນອ້າຍຊິມາ. ອ້າຍຊິຂຶ້ນມາຢູ່ມື້ອື່ນ ແຕ່ກໍບໍ່ຮູ້ ບໍ່ຮັບປາກວ່າຊິຈັກໂມງ ແຕ່ກໍຊິຕອນເຊົ້າຫັ້ນແຫຼະ ປ່ອນບັດແລ້ວກໍຊິຂຶ້ນມາຢູ່ ແລ້ວກໍຊິຂຶ້ນມາຫານ້ອງນ້ອຍ ພີ່ນ້ອງເອີຍ ວາງແຜນໄວ້ໄດ໋ ຄັນບໍ່ມີຫຍັງຜິດພາດ. ໂດຍ. ວ່າຊິຂຶ້ນມາຫາເຈົ້າຢູ່ ແລ້ວກະຈັ່ງຊິວ່າກັນ ພີ່ນ້ອງເອີຍ ໄປທາງໃດຕໍ່ກັນ. ຢາກຊື້ຕົ້ນມະມ່ວງ. ໂດຍ. ເພິ່ນບອກໃຫ້ຊື້ຕົ້ນມະມ່ວງມາປູກ. ຈັກຕົ້ນ? ເງິນ 500 ບໍ່? ບໍ່ຮູ້ວ່າຕົ້ນເທົ່າໃດ. ໃບ 500. ຕົ້ນມາປູກ ຕົ້ນມະມ່ວງມາປູກຕິ? ໂດຍ. ຫ້າຕົ້ນ. ຫ້າຕົ້ນພຸ້ນ. ບໍ່ແມ່ນ 500 ເງິນ 500. ໂດຍ. ຕົ້ນເທົ່າໃດ? ຈັກແລ້ວ ອ້າຍກໍບໍ່ເຄີຍ ສູ່ໄດ້ຊື້ຕົ້ນມະມ່ວງມັນ 200,000 ບໍ່ ແສນປາຍບໍ່ ປະມານນັ້ນແຫຼະ. ຖ້າເບິ່ງ ຄືວ່ານັ້ນກັບບ່າວນິວກໍໄດ້ ຈະໂທບອກບ່າວນິວກໍໄດ້ ຄັນນັ້ນນະ. ແລ້ວແຕ່ ບໍ່ຢູ່ ແລ້ວລາວໄປມາຄ່ຳເລີຍ. ປ່ຽນຈໍອັນເບິດເທົ່າໃດ? ປ່ຽນຈໍຫະ 250,000 ປ່ຽນກົ້ນມັນເລີຍ. ປ່ຽນກົ້ນພ້ອມ ເທົ່າໃດ? ໂດຍ ປ່ຽນກົ້ນ ປ່ຽນກົ້ນກໍ 80. ກໍຢູ່ ກໍບໍ່ແພງປານໃດເນາະ. ໂດຍ ວ່າມັນເປັນອັນລຸ້ນອັນນັ້ນແດ່ ເປັນຫຍັງລຸ້ນ ໂດຍ ແຕ່ເກົ່າແດ່ເນາະ. ຄືຂອງອ້າຍ ໂອ້ ຄັນປ່ຽນຈໍນີ້ ຂອງອ້າຍບັດລາຄາແພງ ຂອງເຮົາບັດລາຄາແສນລ້ານປາຍ. ນັ້ນແຫຼະ ກໍຍັງວ່າ ຄັນວ່າຂອງອ້າຍຕົກບາດໜຶ່ງ ຊື້ໂທລະສັບໄດ້ ຄັນວ່າຊື້ຂອງເຈົ້າຫາໄດ້ຫ້າໜ່ວຍ. ແມ່ນ. ເອີຍ ເປັນຫຍັງເນາະ ເອົາ ຍ່າງມາເລີຍບໍ່ ມາເລີຍ ລຸງໜວດກໍຫາຮອດໄດ້ ຫາຮອດນີ້ ລຸງໜວດ ຮອດນັ້ນລະວ່າ. ໂອເຄ ໂອເຄ ເປັນຫຍັງ ເຊັກເຄາະເຊັກເຂັນໄປ ລະວັງບາດນີ້. ໂດຍ. ບໍ່ໄດ້ບອກແຕ່ເຈົ້າດອກ ບອກອ້າຍນຳ. ອັນນີ້ກໍ ໂອ້ຍ ຄັນຕົກອີກເທື່ອນີ້ນີ້ຕາຍເລີຍພີ່ນ້ອງເອີຍ ແຮງຊັອດຢູ່ຊ່ວງນີ້. ໂດຍ. ອັນກໍເຫັນໃຜມາແຈ້ງຂ່າວດີມື້ວານນີ້ ມີໃຜແດ່ໃຫ້ເຂົາມາແຈ້ງຂ່າວດີ? ບ່າວນິວ. ອັນນີ້ແຈ້ງຂ່າວດີອີກ. ໂດຍ. ເທົ່າໃດຫັ້ນນະ? 2000 ນີ້ແຫຼະ. 2000 ບາດ. ເປັນເງິນບາດ ໂດຍ 2000. ແລ້ວເຮັດຫຍັງ? ສົມທົບຄ່າສ້າງບໍ່ ຍໍເສົາ ຊຸກເສົາ. ເອີ ສົມທົບຄ່າສ້າງ. ໂດຍ. 2000. 2000 ບາດເນາະ. ໂດຍ. ເອົາ ດີໃຈນຳຊະ. ໂດຍ. ໄດ້ເຮືອນໄດ້ຊານ ມີແຕ່ວ່າຟັງເບິ່ງມື້ອື່ນ ຄະແນນວ່າອັນນັ້ນ ດຽວຈັ່ງວ່າກັນເນາະ ຈັກຊິໄປໃສພີ່ນ້ອງ ບາງເທື່ອຄະແນນນັ້ນກໍພາກັນອອກໄປດິນໃໝ່ພຸ້ນແຫຼະ ໄປ ສິດ ໄມ້ ສິດໄມ້ສິດຕອກພຸ້ນແຫຼະ ຕັດໄມ້ຕັດຕອກພຸ້ນແຫຼະ ກໍວ່າກັນພີ່ນ້ອງເອີຍ. ໂດຍ. ເບິ່ງຕົວຈິງ ໃສ່ຊື່ ເຮົາກໍວ່າມື້ນີ້ ໂອ້ຍ ອ້າຍຮ້າຍຄັກວ່າ ເປັນໄດ້ຮ້າຍກໍຢ່າວ່າ ໃນໂທລະສັບກໍບໍ່ເປັນແລ້ວວ່າ. ຄັນຊິໂທຫາກັນ ຮ້າຍກໍໂຊຮ້າຍເລີຍ. ໂດຍ. ພໍໂທລະສັບກໍຕາຍແລ້ວເດ້ ລົງໄປຊະ. ເອົາ ເປັນຫຍັງດອກ. ໂດຍ. ໄອ້ດອກ ມັນບໍ່ມີໃຜມາຫາຫຼາຍ ມື້ນີ້ມີແຕ່ບ່າວນິວເຈົ້າຫັ້ນແຫຼະ ກັບອ້າຍ ແລ້ວກໍ ໂດຍ ບ່າວລີເຂົ້າມາກິນນີ້. ໂດຍ. ເພິ່ນບໍ່ເຫັນ ເພິ່ນກໍໄປທາງອື່ນລະ. ໂດຍ. ມັນກໍລາວບໍ່ຈຳເປັນກໍບໍ່ຢາກໄປໃສດອກຊ່ວງນີ້. ໂດຍ. ເພິ່ນເຂົ້າມາຫາ ອົດເອົາໜ້ອຍ ເພິ່ນບໍ່ມີງານກໍບໍ່ມີໃຜເຂົ້າມາຫາແຫຼະຈັກໜ້ອຍ. ອ້າຍກໍທ່ຽວເຂົ້າມາຢູ່ ຄັນອ້າຍບໍ່ຄາວຽກ. ໂດຍ. ເຂົ້າມາເຈາະມາຫຼິ້ນນຳຢູ່ພີ່ນ້ອງເນາະ. ໂດຍ. ໄປຊະປະ ດຽວມັນຄ່ຳມືດ ເຜື່ອເຈົ້າຍັງຊິອາບນ້ຳເຂົ້າບ້ານອີກແລ້ວວະ. ໂດຍ. ໄປ ເຜື່ອຍ່າງເຂົ້າບ້ານອີກເຈົ້າກໍໄດ້. ໄປ ໄປ ອຶບ ໄປ ພີ່ນ້ອງເອີຍ ພີ່ນ້ອງເພິ່ນຊິເຂົ້າບ້ານເຂົ້າຊ່ອງອີກ ບໍ່ໄດ້ງ່າຍພີ່ນ້ອງເນາະ. ໂດຍ. ຍ່າງເມືອ ບໍ່ໄດ້ມືດ ມືດຊຸ່ມແລ້ວເນາະ. ໂດຍ. ເພິ່ນຍ່າງແຕ່ນີ້ໄປຮອດທາງໃຫຍ່ ພໍຮອດເຮືອນປະມານຊົ່ວໂມງປາຍ 2 ຊົ່ວໂມງແລ້ວເນາະ. 2 ຊົ່ວໂມງເຮົາຍ່າງ ຍ່າງແຕ່ໜ້າຮອດເຮືອນຫັ້ນນະພີ່ນ້ອງເອີຍ. ເຜື່ອເຮົາຍ່າງເມືອ ຄັນຜູ້ອື່ນຈະ ຜູ້ໄວຈະ ບໍ່ດົນ ຊົ່ວໂມງ. ເອີ ເຈົ້າບໍ່ແຮງຂາສັ້ນຊ້ຳ. ໂດຍ. ອາດຊິລາວວ່າປານໂຕຂາຍາວຕິ. ໃສ່ໝວກ ໄປເດີນກັນຫຼາຍ. ໄປ ໄປພີ່ນ້ອງ ໃຫ້ນ້ອງເພິ່ນອາບນ້ຳອາບໃນກ່ອນ. ອັນນີ້ມາ ເອົາໄມ້ມາໃຫ້ອ້າຍແດ່. ໄດ້ 1000 ແລ້ວໄດ໋ ຂາຍນ້ອງ. ໄປແປກໄດ້ພຸ້ນນະ. ໂອ້ຍ 600,000 ປາຍ. 600,000 ປາຍ. ເອົາຊະພີ່ນ້ອງເນາະ ມີແຕ່ວ່າຄລິບນີ້ນ້ອງບັດໄຊກໍຊິຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ເດີພີ່ນ້ອງເດີ. ກໍເຈີຕົວນ້ອງນ້ອຍເພິ່ນແລ້ວພີ່ນ້ອງເອີຍ ເພິ່ນໄປແປງໂທລະສັບເພິ່ນວ່າເນາະ. ເອົາ ຖ້າວ່າມີຜູ້ຫຼັກຜູ້ໃຫຍ່ຢາກຊ່ວຍເຫຼືອສົມທົບສ້າງບ້ານສ້າງເຮືອນໃຫ້ນ້ອງນ້ອຍເພິ່ນກໍຍິນດີເດີພີ່ນ້ອງເດີ. ຕອນນີ້ທາງນ້ອງບັດໄຊກໍຍັງບໍ່ທັນໄດ້ມີພີ່ນ້ອງເນາະ. ຖ້າຜູ້ໃຫຍ່ຢາກສົມຢາກຊ່ອຍກໍຕິດຕໍ່ມາໄດ້ພີ່ນ້ອງເອີຍ ວ່າຊິເປັນວັດຖຸສິ່ງຂອງເງິນຄຳກໍໄດ້ເນາະພີ່ນ້ອງເນາະ. ໄປຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ ໂຊກໝານລ່ຳລວຍ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ສຳລັບຄລິບນີ້ຂໍລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.